ຕູ້ສະບາຍດີ. ເປັນຈັ່ງໃດ ດີໃຈບໍ່ ຊິໄດ້ເຮືອນໃໝ່? ດີໃຈແລ້ວ. ດີໃຈເນາະ. ໜ້າຕາຜູ້ຢູ່ເມກາກໍເຫັນ ຂອບມົກຂອບໃຈ ພີ່ນ້ອງເອີຍ ສະໜັບສະໜູນທັງລູກຫຼານກໍດີ ໃຫ້ຢູ່ດີມີແຮງທຸກຜູ້ທຸກຄົນ. ແຕ່ເປັນຈັ່ງໃດລູກເຕົ້າຕົວເອງດຽວນີ້ເດ້? ລູກເຕົ້າກໍຢູ່ຈັ່ງຊັ້ນແຫຼະ ບໍ່ຢາກເວົ້າ ຄັນເວົ້ານີ້ກໍຈັກຍັງຊິແນວໃດ. ແມ່ໄປຖາມໃບຕາດິນເຊົ້ານີ້ກໍ ໃບພາສີນີ້ກໍຫາຍອີກ ໃບພາສີນີ້ແມ່ກໍຊິໄດ້ລົງໄປເອົາຢູ່ເມືອງເອງ. ໂອ້ ເພິ່ນອ້າງວ່າເພິ່ນເສຍພາສີ ເພິ່ນບໍ່ໃຫ້ໃບພາສີ. ເສຍພາສີກໍດຽວ ດິນກໍດິນແມ່ ດິນແມ່ນີ້ແຫຼະ ຫາກເພິ່ນເສຍພາສີເພິ່ນວ່າ. ຊູຊີ ມັນຊິວ່າແນວໃດ? ແຕ່ວ່າໃນເລື່ອງໃນບ້ານແທ້ໆເລີຍເດ້ຊັ້ນ ໃນບ້ານກໍ ແມ່ໄດ້ໄປເວົ້າ ແມ່ຕ້ອງໄດ້ໄປເວົ້າກັບທາງນາຍບ້ານເລີຍແບບນີ້ນະ. ນັ້ນກໍຊິເປັນ ຊິຮອດນາຍບ້ານຄືເກົ່າຫັ້ນແຫຼະ. ແມ່ນ ເພາະວ່າໃນຄວາມເປັນຈິງມັນກໍຄືວ່າຫັ້ນແຫຼະ ດິນເຮົາເນາະ ຈັ່ງເວົ້າ. ແມ່ນ ລູກເຂີຍກໍບໍ່ແມ່ນລູກເຂີຍເຮົາແລ້ວ. ລູກເຂີຍສົ່ງແລ້ວ ພີ່ນ້ອງເອີຍເນາະ. ຊື້ມາໃຫ້ເພິ່ນກໍຄືໂຕນີ້ແຫຼະ ມື້ນີ້ເນາະ ໄມ້ງາມພີ່ນ້ອງເນາະ ເອົາໄມ້ຈາກໄມ້ລ້ອຍເລີຍ ເອົາມາໃຫ້ທາງ ອັນນ່າ ຊ່າງເພິ່ນ. ມີໄມ້ແປ້ນແດ່ ໄມ້ແປ້ນເພິ່ນວ່າບໍ່ພໍສີ່ອັນ ແຕ່ວ່າຕ້ອງຕັດເນາະພີ່ນ້ອງເນາະ ຕ້ອງຕັດອອກ ຕັດສົມກັບລົດພໍ່ແສນເພິ່ນນັ້ນແຫຼະເນາະ. ໂດຍ ບໍ່ຈິດເອງຂໍກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານເດີ. ມື້ນີ້ວັນນີ້ເດີເນາະ ທາງບໍ່ຈິດເອງເນາະ ໄດ້ມາຫາທາງແມ່ຕູ້ຄູນເນາະ ຍາຍ 97 ປີຫັ້ນແຫຼະພີ່ນ້ອງເອີຍເນາະ. ລູກເຕົ້າໄດ້ໜີອອກຈາກບ້ານຫັ້ນແຫຼະ ກະຖືວ່າມື້ນີ້ພີ່ນ້ອງເອີຍເນາະ ກະໄດ້ເອົາໄມ້ເນາະ ເອົາໄມ້ມາໃຫ້ລາວພີ່ນ້ອງເນາະ ເອົາໄມ້ແດ່ ເອົາໄມ້ ມີໄມ້ຂາວເນາະ ໄມ້ຂາວ ແລ້ວກະມີແປ້ນນຳແດ່ພີ່ນ້ອງເອີຍເນາະ ມີຂາວມີແປ້ນນຳແດ່ ທີ່ວ່າເອົາມາໃຫ້ກັບທາງ ອັນນ່າ ເຮືອນແມ່ຕູ້ເພິ່ນໃຫ້ຊ່າງເຮັດຫັ້ນນະພີ່ນ້ອງເອີຍ. ກະຖືວ່າຍັງຊິອອກໄປຊື້ສັງກະສີ ແລ້ວກະຊິເບິ່ງຜ້າໄມ້ກະຕາດນຳເນາະພີ່ນ້ອງເນາະ ຊິເບິ່ງຜ້າໄມ້ກະຈາດນຳເນາະ ຄັນວ່າມີກະດຽວຊິລອງຊື້ມາເບິ່ງ ແລ້ວກະເຮົາຊິເຮັດຢູ່ໃນລັກສະນະແບບໃດຫັ້ນນະພີ່ນ້ອງເອີຍ. ຕະກີ້ກໍວ່າຊິບໍ່ໄດ້ມາພີ່ນ້ອງເນາະ ມື້ນີ້ກໍໄດ້ວ່າຊິໄປທາງງານທາງອື່ນກ່ອນວ່າຊັ້ນນະ ແຕ່ວ່າທາງບ່າວແສນເພິ່ນວ່າ ເອົ້າ ມີ ອັນນ່າ ລາຍການທາງນີ້ໄມ້ບໍ່ຄົບວ່າຊັ້ນນະ ກໍເລີຍຕ້ອງໄດ້ ອັນນ່າ ມານຳກັນຫັ້ນນະພີ່ນ້ອງເນາະ ເພາະວ່າທາງບ່າວຈິດເອງກໍໄດ້ຮັບມອບໝາຍຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ຫັ້ນນະ ມີແຕ່ວ່າເອົາໄມ້ມາສົ່ງແລ້ວ ຊິອອກໄປຊື້ສັງກະສີ ແລ້ວກະ ອັນນ່າ ໄມ້ກະຈາດນຳເນາະ ແລ້ວກະຕະປຸງຕະປູ ສັງກະສີນະພີ່ນ້ອງເນາະ. ຈັ່ງໃດກະລໍເບິ່ງລໍຊົມໄປນຳກັນ ແຕ່ວ່າເຮືອນຊານລານແປ້ນນີ້ ປາໂທ້ ພໍຍົກຂຶ້ນນີ້ງາມໄດ໋ພີ່ນ້ອງເອີຍເນາະ. ໂອ້ຍ ຂໍໂທດຂໍອະໄພຫຼາຍໆ ພໍຍົກຂຶ້ນນະງາມພີ່ນ້ອງເອີຍ. ບາດນີ້ກໍໄດ້ ໂອ້ຍ ດີໃຈ ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເນາະ ທີ່ຊົດຊ່ວຍເນາະ ທີ່ຊົດຊ່ວຍທາງແມ່ຕູ້ຄູນ ລູກຫຼານ ລູກເຕົ້າ FC ຜູ້ເພິ່ນເບິ່ງເພິ່ນຊົມຢູ່ກໍ ໂອ້ຍ ດີໃຈນຳລາວໄດ໋ ລາວໄດ້ເຮືອນໄດ້ຊານກໍໄດ້ ເບິ່ງໆໆ ກ່ອນຊິໄປຫາທາງແມ່ຕູ້ລາວ ທາງບ່າວຈິດເອງຊິຂຶ້ນໄປກ່ອນເນາະພີ່ນ້ອງເນາະ. ໂອ້ຍ ບັນໄດເພິ່ນນະເນາະ ຮຶບ ຮຶບ ໂອ້ ເຂົ້າທ່າໄດ໋ພີ່ນ້ອງເອີຍ ແບບນີ້ເນາະ ເຂົ້າທ່າຢູ່ ເຂົ້າທ່າຢູ່ພີ່ນ້ອງເອີຍເນາະ. ໂອ້ ສວຍງາມ ສວຍງາມ. ຄັກຢູ່ໃດ໋ ພີ່ນ້ອງເອີຍ ຄັກຢູ່ ຄັກຢູ່. ຕອກເບິດແລ້ວເນາະ ເພິ່ນຕອກແລ້ວ ພີ່ນ້ອງເອີຍເນາະ. ຕອກເບິດແລ້ວ. ນີ້ເດ້ ພີ່ນ້ອງເອີຍ ເປັນໄມ້ເນາະ ໄມ້ທີ່ຊື້ມາໃຫ້ເພິ່ນກໍຄືໂຕນີ້ແຫຼະ ມື້ນີ້ເນາະ. ໄມ້ງາມ ພີ່ນ້ອງເນາະ ເອົາໄມ້ຈາກໄມ້ລ້ອຍເລີຍ ເອົາມາໃຫ້ທາງ ອັນນ່າ ຊ່າງເພິ່ນ. ມີໄມ້ແປ້ນແດ່ ໄມ້ແປ້ນເພິ່ນວ່າບໍ່ພໍສີ່ອັນ ແຕ່ວ່າຕ້ອງຕັດເນາະ ພີ່ນ້ອງເນາະ ຕ້ອງຕັດອອກ ຕັດສົມກັບລົດບໍ່ແສນເພິ່ນນັ້ນແຫຼະເນາະ. ແກ່ມາເອງ ພີ່ນ້ອງເອີຍເນາະ ແກ່ມາເອງ. ກະເພິ່ນວ່າໜ້າຈະພໍເນາະ ມີແຕ່ວ່າດຽວຊິໄປເບິ່ງ ດຽວຊິໄປເບິ່ງໃນເລື່ອງສັງກະສີເຮົາຫັ້ນແຫຼະ ບາດນີ້ ຊື້ມາເນາະ ຊື້ມາ ຫຼືວ່າເລື່ອງຝາໄມ້ກະຈາດບໍ ພີ່ນ້ອງເນາະ ເວົ້າບໍ່ຊ່າງເນາະ ລາງເທື່ອລາງທີກະເລື່ອງຝາໄມ້ກະຈາດໜ້າຊິຍັງບໍ່ທັນຊື້ ເພາະວ່າໄມ້ເຊັນນີ້ຍັງບໍ່ພໍເນາະ. ໂຕເຊັນນີ້ກໍຍັງບໍ່ທັນພໍ ພີ່ນ້ອງເນາະ ເຊັນຕອກຝານະ. ມີແຕ່ວ່າສັງກະສີນີ້ຊື້ໄດ້ຢູ່ ແຕ່ວ່າເລື່ອງໄມ້ເຊັນນີ້ ດຽວເຮົາມາເບິ່ງວ່າເຮົາຊິເຮັດແບບໃດເນາະ ເຮົາຊິຊື້ຈັກອັນ ພີ່ນ້ອງ ກໍຊິໄດ້ແກ່ມາອີກຫັ້ນແຫຼະ ພີ່ນ້ອງເນາະ ຈັ່ງບໍ່ຢາກຍາກແດ່ເນາະ. ເຮົາໄປເອົາມາເອງ ເລືອກໄມ້ເອງງາມເນາະ. ເຮົາບໍ່ຢາກວ່າຕ້ອງແນວນັ້ນແນວນີ້ອີກຫັ້ນນະ ພີ່ນ້ອງ. ເລື່ອງໄມ້ເລື່ອງຕອກນີ້ FC ກໍຄືຊິຮູ້ກັນຢູ່ນະວ່າເປັນແນວໃດ ແຕ່ກະໄດ້ສ່ຳນີ້ກໍຖືວ່າ ໂອ້ ສວຍງາມເນາະ ສວຍງາມ ພີ່ນ້ອງເອີຍເນາະ ງາມໆ. ເດີ ຄັກຫຼາຍ ຄັກຫຼາຍ ມີແຕ່ແບບນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ໂຕນີ້ແຫຼະນີ້ ຕອກຫຼັງຄານີ້ແຫຼະ ຍັງບໍ່ທັນມີໂຕນີ້. ເບິ່ງໄປນຳກັນ. ຮະ ເອົາຕອກຫຼັງຄາຕິ ຂ່າວໆເນາະ ຂ່າວໆ. ແມ່ນ ຍັງບໍ່ທັນຫຼາຍຫຼັງ. ໂອ້ ງາມດີໃດ໋ ຄັກໆໆ. ຢູ່ຄົນດຽວ. ສະບາຍດີ ສະບາຍດີ ມານຳກັນສາມຄົນ ພີ່ນ້ອງເອີຍ. ສຳຫຼວດເບິ່ງກ່ອນເນາະ ວາງໄດ້ເຮີ້ຍ ລະວັງ ລະວັງ ລະວັງ. ໂອ້ ຍັງບໍ່ໄດ້ຂຶ້ນມາບໍ່ນີ້? ໂອ້ ເສັ້ນທາງຜິດເດ້ເນາະ. ເຕະນີ້ພໍດີ ຕ້ອງເອົາເຫຼັກປູຕອກໃຫຍ່ກ່ອນ. ບໍ່ນີ້ ໂກະໄມ້ໃໝ່ອີກ ເປີອີກ. ໂອ້ ຄັກໄດ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງຢູ່. ຖືວ່າເລື່ອງຝານີ້ບໍ່ພາກກໍໄດ້ເນາະ ເພິ່ນວ່າຝານີ້ມີ ແຕ່ວ່າເຮົາຕ້ອງຖ້າໄລ່ເບິ່ງໄມ້ເຊັນກ່ອນເນາະ. ເອົາໄມ້ເຊັນກ່ອນ ເອົາໄມ້ເຊັນກ່ອນເນາະ. ຖ້າມາພ້ອມກັນກັບຕົວໄມ້ເຊັນຊະ ກະຈາດນະ ຝາກະຈາດກັບອັນນັ້ນນະ. ແຕ່ວ່າເຮົາຕ້ອງໄດ້ແກ່ມາຄືເກົ່າ ເອົາໄປແກ່ໂລດເນາະ. ໄດ້ຄືກັນ ກໍແກ່ຊ່ອຍກັນ. ແມ່ນ ແມ່ນ ຕ້ອງໄດ້ແກ່ເນາະ. ບໍ່ ກໍຄັນໜຶ່ງກໍແກ່ຝາກະຈາດ ຄັນໜຶ່ງກໍແກ່ໄມ້ເຊັນຫັ້ນ. ອໍ ນຶກວ່າໄມ້ເຊັນຊິສັ່ງຊ່າງນຳບ້ານເດ້ໃຫ້ຫັ້ນລະຫວາ. ໂອ້ ຢ່າລະບໍ່? ບໍ່ເອົາ ບໍ່ເອົາເລີຍເນາະ. ບໍ່ເອົາເດ້ ຂ້ອຍຊິແກ່ໄວ້ເອງ. ແກ່ມາໄດ້ ແກ່ມາໄດ້ຢູ່ເນາະ. ເດ້ ຂ້ອຍແກ່ເອງ ຂ້ອຍ ນີ້ເດ້ພີ່ນ້ອງເອີຍເນາະ ພາກັນແກ່ມາໃສ່ລົດທາງບໍ່ແສນເພິ່ນມາພ້ອມ ພີ່ນ້ອງເອີຍ. ໂອ້ຍ ຕັດເຄິ່ງເນາະ ແມ່ນບໍ່? ແມ່ນ. ຖ້າເຂົາບໍ່ຕັດກໍບໍ່ໄດ້ບໍ່? ເບິ່ງຫາແປ້ນ ຍາວຢູ່ໃດ໋. ເບິ່ງຫາແປ້ນນະ ຄືເບິ່ງ ເອົາລອງເບິ່ງເນາະ ເປະແມ່ນຄວາມຊ່າງວ່າຢູ່ບໍ່? ໂອ້ຍ ພໍດີໃສ່ກັບອັນນີ້ເລີຍ. ລອງເບິ່ງດູ. ອໍ ພໍດີໃສ່ກັບອັນວ່າອັນນີ້ເລີຍນະ. ກັບອັນຕົງມັນນະເດ້. ເຂົ້າກັບຕົງເລີຍຕິ? ເຂົ້າກັບຕົງເລີຍ. ຊີວິດບໍ່ ຊີວິດຢູ່ບໍ່ໂຕນີ້? ຕໍ່ເອົາແລ້ວ ເພິ່ນກໍຕໍ່ເອົາຄືເກົ່າ ແຕ່ໃດກໍໄດ້ຕໍ່ຢູ່. ຕ່າວ ຕ່າວ ແລ້ວເພິ່ນກໍຕ່າວເອົານີ້. ເພິ່ນກໍຕໍ່ເອົາຄືເກົ່າ. ຕໍ່ຄືເກົ່າເນາະ. ຕໍ່ ຕໍ່ ໄດ້ຢູ່ດອກ. ຫາວິທີເຮັດເນາະ. ຍັງເທົ່ານີ້ໜຶ່ງເນາະ ແປ້ນນີ້ເນາະ. ພີ່ນ້ອງເອີຍ ສີ່ແຜ່ນບໍ່ໄດ້ບໍ່ເຈ້? ແມ່ນຢູ່ ແມ່ນຢູ່ ພໍ ພໍ ພໍ. ໂອ້ ຄັກຢູ່ເນາະ ຄັກໆໆໆ ຕັດອອກໄດ້ນີ້ເນາະ ແມ່ນບໍ່ ປາຍມັນເນາະ. ແມ່ນໆ ເພິ່ນຊິຕັດ ເຈົ້າກະຕິງເພິ່ນໄຖເລີຍບັດນີ້ ໄຖເລີຍ. ນີ້ເພິ່ນຍັງບໍ່ທັນໄດ້ເກັບອັນນີ້ນະ. ແໜ້ນຄັກຢູ່ເດ້ນີ້. ອັນນີ້ແຫຼະເນາະ. ໂອ້ ແໜ້ນຢູ່ເນາະ. ນ້ອຍໄດ້ແຫຼະໄມ້ ໄມ້ຂາວອັນນີ້ ໄມ້ຂາວ. ໄມ້ຂາວບໍ່? ໂອ້ ໄມ້ຂາວເນາະ. ໂດຍ ໂດຍ ເອົາ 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 ຊະພີ່ນ້ອງເອີຍ ອຸ້ຍ ເບິ່ງດູ ເຮັດຫ້ອງນີ້ເຮັດ ເອົ້າ ຄືມີນ້ຳເຕັມຢູ່ເຮີ້ຍ. ເອົານ້ຳກິນ ຊື້ນ້ຳນຳເຂົາເຈົ້າ ຊື້ຖັງນຳເຂົາເຈົ້າອີກ ຊື້ຖັງໃໝ່. ຊື້ຖັງໃໝ່ບໍ່? ຊື້ນ້ຳອີກ. ເຮັດຕູ້ບໍ່ຊື້ນ້ຳໄວ້ ແມ່ ໂອ້ຍ ເຮັດຕູ້ບໍ່ຊື້ນີ້ໄວ້ນີ້ນະ ຊື້ຖັງໄວ້ເນາະ ຊື້ຖັງໄວ້ ນ້ຳໃນ ບໍ່ມີກິນໄດ໋ເນາະ. ຄັກແລ້ວ ຄັກແລ້ວ ບັດນີ້ຊ່າງເພິ່ນບໍ່ໄດ້ມາມື້ນີ້ຕິ? ແມ່ນ ຊ່າງເພິ່ນໄປພາລູກໄປເກີດລູກ ພາລູກໄປເກີດລູກຕິ? ລູກຂອງຊ່າງເກີດລູກ ແມ່ນ ກໍເລີຍເພິ່ນກໍຊິໄດ້ຫຼານບັດນີ້ ແມ່ນ ເພິ່ນກໍຊິໄດ້ຫຼານບັດນີ້. ໂອ້ຍເນາະ ທາງນີ້ກໍຈະເປັນນີ້ ບໍ່ເຫັນວ່າຊິເຮັດ ເຮັດແນວໃດນີ້? ເຮັດຫ້ອງໃຫ້ລາວນີ້ ເຮັດແບບໃດ? ເຮັດແບບໃດ? ບອກ ບອກ ຕັ້ງເຊັນຂຶ້ນ ແລ້ວກໍເຮັດປະຕູເຂົ້າອັນໜຶ່ງ ແລ້ວກໍເຮົາກໍແອ້ມໄປເລີຍ. ອັນນີ້ແອ້ມມາເລີຍນີ້ ແອ້ມມາເລີຍ. ບ່ອນນັ່ງແຕ່ບ່ອນນີ້ ຮະ? ອັນນີ້ ນີ້ໆ ນັ່ງແຖວນີ້ເດ້ນີ້ ໄດ້ຢູ່ເນາະ ນີ້ແຫຼະນີ້ ແຖວນອກນີ້ ກວ້າງຢູ່ເນາະ. ນີ້ກໍແຖວນີ້ກໍເປັນນອກຄືກັນນີ້ກໍ. ໂອ້ ບັນໄດເດ້ຊະ ເຮັດທາງໃດນີ້? ບັນໄດນະ ທາງນີ້ເອົາເນາະ ມັນຈັ່ງບໍ່ແດດເນາະ. ບໍ່ ເພິ່ນວ່າບໍ່ໃຫ້ເຮັດທາງນັ້ນ ບໍ່ໃຫ້ເຮັດທາງນັ້ນບໍ່? ບໍ່ຕ້ອງ ບໍ່ຕ້ອງ ທາງໜ້າເລີຍ ທາງໜ້າເລີຍເນາະ. ທາງໜ້າເລີຍ ເຮົາກໍເຮັດໄມ້ຜະໜັງໜ້ອຍໜຶ່ງ. ໂອ້ ແຕ່ວ່າຊິໃຫ້ອັດຫ້ອງເບິດເລີຍເນາະ. ນີ້ເຮົາກໍໃສ່ໄມ້ຜະໜັງເອົາໃສ່ນີ້ເນາະ. ໃສ່ໄມ້ຜະໜັງເອົາ ຈັ່ງນັ້ນນະ ຜະໜັງກໍໄດ້. ຂ້າງນີ້ກໍໃຊ້ວ່າ ກໍອາດໃຊ້ຜ້າຊະຂ້າງໜຶ່ງ ມັນຫ່າງໄປທາງນີ້ ເພາະວ່າລາວອັນແຕ່ງຢູ່ຄົວກິນນະ. ໂອ້ ນີ້ເດ້ ບ່ອນໄວ້ຖ້ວຍໄວ້ບ່ວງ ໄວ້ຖ້ວຍໄວ້ບ່ວງຢູ່ນີ້. ເອົາແລ້ວ ແລ້ວກໍແອ້ມຜ້າໜຶ່ງນີ້ ທາງນີ້ມານີ້ ຈັກແຜ່ນເຈົ້າວ່າ? ແຜ່ນດຽວນີ້ ບໍ່ ໄວ້ກະຈາດລວມເບິດນີ້. ນີ້ນະ ໄລ່ໃຫ້ສອງໄປ ຫ້ອງລະສອງ ສອງຕິ ສອງ ສີ່ ຫົກ ແປດ 10 ໂຕນີ້ກະເອົາໄດ້ເຕັມແຜ່ນເລີຍ. ສອງໂລດນະ ໄດ້ຢ່າງລະສອງໂລດນະ ບໍ່ແຊນ ສອງ 13 14 14 ເນາະ. ໂອ້ ທວນພ້ອມເດ້ ປະມານ 14 ແຜ່ນເນາະ. 14 ແຜ່ນ ທວນມັນ ເຮົາກໍຕ້ອງໄດ້ອັດ ອັດ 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 ອັດໄດ້ທວນມັນນະ ເພາະວ່າຝົນຂາດແລ້ວເນາະ. ແມ່ນເນາະ. ເດີ ເອົາ ຖືວ່າໄດ້ເລື່ອງແລ້ວ. ເອົາໄມ້ແນບນຳ ຊື້ໄມ້ແນບນຳ ຈັກປະມານຈັກສາມສີ່ມັດ ອາດຈະມີຢູ່ດອກເນາະ. ເພາະວ່າຄັນເຮົາຕອກ ມັນຈະງ່າຍນະ ແນບໃສ່ແລ້ວເນາະ. ຖ້າໃນກໍລະນີເຮົາຊື້ໄມ້ແນບນີ້ ມັນຈະງ່າຍໃນການທີ່ເຮົາຕອກ ມັນກໍແໜ້ນອີກ ມັນງາມອີກ. ມັນກໍງາມອີກ. ໄປ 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 ສະໄປເນາະ. ດຽວ ເຮົາຊິໄປຕອກໃສ່ໂຕທີ່ມັນແນບໃສ່ນະ ມັນບໍ່ງາມ. ແມ່ນຢູ່ ຖອນເນາະ. ແມ່ນໆ ຕະປູລວມ ແມ່ນ ເອົາໄປ ໄມ້ແນບເອົາ ປະມານຈັກສີ່ຫ້າມັດນີ້ກໍໄດ້. ໂດຍ ພີ່ນ້ອງເອີຍ ໂອ້ຍ ງາມນະ ງາມ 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 ງາມຢູ່ແລ້ວ. ກວ້າງເນາະ ກວ້າງແລ້ວບັດນີ້. ໂອ້ຍ ຢູ່ຄົນດຽວ ຢູ່ຄົນດຽວເຮືອນໃຫຍ່ແທ້ນີ້ເນາະ. ຢູ່ຄົນດຽວເຮືອນໃຫຍ່ນີ້ ໂອ້ຍ ທາງນອນແລ້ວບາດ ທາງຊິນອນເນາະບາດນີ້. ຕູ້ສະບາຍດີ. ເປັນຈັ່ງໃດ ດີໃຈບໍ່ ຊິໄດ້ເຮືອນໃໝ່? ດີໃຈແລ້ວ ດີໃຈເນາະ. ໜ້າຕາຜູ້ຢູ່ເມກາກໍເຫັນ ຂອບມົກຂອບໃຈ ພີ່ນ້ອງເອີຍ ສະໜັບສະໜູນທັງລູກຫຼານກໍດີ ໃຫ້ຢູ່ດີມີແຮງທຸກຜູ້ທຸກຄົນ. ດີໃຈ ດີໃຈເນາະ ດີໃຈ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເນາະ. ແມ່ນ ໂອ້ ແຍງຢູ່ໄດ໋ເນາະນີ້ເນາະ. ແຍງຫັ້ນແຫຼະ. ກັ້ນໃຈຢູ່ບໍ່ມື້ນີ້? ໂອ້ຍ ບໍ່ມີໄມ້ແລ້ວບັດນີ້ຕິ. ບໍ່ມີໄມ້ ຢ່າແລ້ວ ຖ້າພຸ້ນແຫຼະ. ແມ່ກະໄວ້ແລ້ວ ບໍ່ຕັດໄປໄດ້ ວ່າລູກຊິມາ. ບໍ່ໄດ້ຈັກບໍ່ມື້ນີ້? ບໍ່ຈັກ ບໍ່ຄິດວ່າລູກຊິມາບໍ່ມື້ນີ້? ບໍ່ແລ້ວ ວ່າແລ້ວ ບໍ່ບັດເລີຍກໍບໍ່ຈັກເດີ ວ່າຄາວຽກຄາງານ. ໂອ້ ກະມີວຽກຢູ່ ແຕ່ວ່າທາງນີ້ບໍ່ພໍເດ້ ເຮົາກໍຕ້ອງຊື້ເຄື່ອງຊື້ຂອງມາໄວ້ ແລ້ວກະໃຫ້ຊ່າງເພິ່ນເຮັດ. ສົມມຸດວ່າຊ່າງເພິ່ນເຮັດແລ້ວ ອັນໃດບໍ່ພໍກະເຮົາກະຊື້ມາໃສ່ຕື່ມ. ແລ້ວກະ ບໍ່ ອັນນັ້ນກະມີແຕ່ຂໍເລີຍໆເດີ. ລູກຂໍເລີຍໆ ວ່າຈັ່ງຊີ້ ໃຜຈຳໜ້າແມ່ຄົນນີ້ແຫຼະ ເບິ່ງເອົາ ຊະນະລາວ ວ່າແນວນີ້ໂລດ. ລຳບາກມາກ່ອນເດ້. ລຳບາກມາກ່ອນ. ແຕ່ເກົ່ານັ້ນກະ ເຂົາກໍ ເບິ່ງວ່າໄດ້ວັນໜຶ່ງ ເບິ່ງຮູບນີ້ກໍຄືອ້າຍພອນກັບນັ້ນ. ເອົາ ຢ່າດອກເນາະ. ແລ້ວຈັ່ງວ່າພີ່ນ້ອງເນາະ ອັນນີ້ຄືໃນເລື່ອງຜູ້ຫຼັກຜູ້ໃຫຍ່ເນາະ ຈຳຊື່ບໍ່ໄດ້ເດ້ເນາະ ລາງເທື່ອລາງທີໄປຫຼາຍຟ້າຫຼາຍປີເດ້. ເຂົາເຈົ້າຍັງນ້ອຍເພິ່ນແນວໜຶ່ງ. ກະ ເຂົານັ້ນຈື່ ໂດຍ ໂດຍ. ອັນນີ້ກະມີຫຼາຍໆຄົນຜ່ານມາ ເພິ່ນກະຊົດຊ່ວຍແມ່ນບໍ່? ໂອ້ ນີ້ກໍຮອດຍາຄູໃນວັດນີ້ມາຊ່ວຍ. ແບບປະຊາຊົນຄືເຮົານີ້ກໍມີມາແມ່ນບໍ່? ກໍມີມາ. ໂອ້ ຜູ້ໃດບໍ່ໄດ້ມາເຂົາກໍຝາກມາ ບາງຄົນກໍເງິນ 100,000 ແລ້ວກໍສິ້ນແພ ເຊື້ອ ໂອ້ ເຂົາຝາກມາໃຫ້ແມ່ນະ. ໄຄແນ່ດຽວນີ້ເນາະ. ໄຄແນ່. ເພິ່ນເຫັນໃນຄລິບບໍ່? ເພິ່ນເວົ້າວ່າເຫັນໃນຄລິບ. ເພິ່ນເຫັນໃນຄລິບ. ໂອ້ ລາງຄົນກໍຈົນມາເບິ່ງວ່າມັນຈິງບໍ່ ຫຼື ແມ່ນບໍ່ຕິ? ແມ່ນບໍ່ ຫຼືບໍ່ແມ່ນ? ໂອ້ ບັດມາແລ້ວກໍ ໂອ້ ແມ່ນຂອງມັນ ແລ້ວເມືອແລ້ວບອກກັນ ບອກກັນບາດນີ້ຕິ? ແລ້ວກໍໂທບອກກັນ ຜູ້ຢູ່ເມກາກໍຊິ ເຂົາ ຜູ້ໃດມີເອື້ອຍນ້ອງຢູ່ເມກາກໍໂທບອກ ເຂົາກໍຊິໂທບອກກັນຫຼາຍຄົນຢູ່ ລູກຫຼານ ເພາະມັນບໍ່ອຶດເດ້. ເອົາໆໆ ພີ່ນ້ອງເດີເນາະ ກໍຄືເຫັນຊີ້ແຫຼະພີ່ນ້ອງເອີຍເນາະ ໃນຄວາມເປັນຈິງເລື່ອງລາວກໍຄືພໍ່ແມ່ພີ່ນ້ອງ FC ຮູ້ຈັກກັນແຫຼະ ຄືລາວກໍໄດ້ອອກມານີ້ອີ່ຫຼີ ຜິດກັບລູກກັບເຕົ້າອີ່ຫຼີເນາະ ລູກເຕົ້າໄດ້ໜີອີ່ຫຼີ ຄືພໍ່ແມ່ພີ່ນ້ອງ FC ຮູ້ເນາະ ຍາດຕິພີ່ນ້ອງຢູ່ທາງບ່ອນເກົ່າ ເຮືອນບ້ານເກົ່າກໍມີຢູ່ ມີຢູ່ ແຕ່ວ່າເພິ່ນກໍບໍ່ຈັກ ໄປຄົນລະທິດຄົນລະທາງແລ້ວແມ່ນບໍ່? ບັດທີນີ້ກໍຄືວ່າຫັ້ນແຫຼະເນາະ ບາງເທື່ອບາງທີຄົນບ້ານດຽວກັນ ເພິ່ນເຫັນເພິ່ນກໍຄິດກະບາບ ລາງເທື່ອທີກໍໄດ້ເນາະ ແລະບັດນີ້ມີແຕ່ຂ່າວດີຫັ້ນແຫຼະເຂົ້າມາ. ສາທຸ ໃຫ້ບຸນໝັ້ນຂວັນຍືນ ໃຫ້ລ່ຳໃຫ້ລວຍຄືເກົ່າ. ກວ່າເກົ່າອີກເປັນຫຍັງ? ກວ່າເກົ່າ. ກວ່າເກົ່າ ກວ່າເກົ່າ. ໂອ້ ມັນຫຼາຍ ຍັງຫຼາຍແທ້ໆ ຜູ້ຊື້ ບ້ານໃກ້ເຮືອນຄຽງ ບ້ານ ຈະມອງແຈ້ງແມງມື້ນີ້ມັນ ສາທຸເນາະ ສະຫວົກສະຫວັນ ເຊນອກເຊໂນ. ຂໍໃຫ້ບຸນຄ້ຳນຳສູ່ຫັ້ນແຫຼະ ທາງແມ່ຕູ້ເອີຍເນາະ ຄຳເພິ່ນເຫັນມີຄົນຊົດຊ່ວຍຫຼາຍກໍດີໃຈນຳຫັ້ນນະພີ່ນ້ອງ. ຕອນນີ້ກໍຄືທາງແມ່ຕູ້ລາວກໍເບິ່ງຢູ່ ແຍງຢູ່ ກໍໃນໃຈນີ້ຢາກຂຶ້ນຢູ່ໄດ໋ນີ້ເນາະ. ແລ້ວປຸບຂຶ້ນປັບເລີຍບໍ່ນີ້? ແລ້ວປຸບແລ້ວກໍຫາມື້ວັນງາມຍາມດີໃຫ້ລູກມາພາຂຶ້ນອີກ. ບໍ່ ສົມມຸດວ່າ ໂອ້ຍ ມາບໍ່ໄດ້ເດ້ວ່າຊັ້ນ ມາບໍ່ໄດ້ແລ້ວກໍຢ່າ ຂຶ້ນເອງເດີ ແບບນີ້ເດ້. ຂຶ້ນເອງກໍຈຳເປັນນີ້ແຫຼະ ຄ້ານຂຶ້ນນີ້ແຫຼະ. ຄ້ານຂຶ້ນບໍ່ບາດນີ້? ລູກບໍ່ມາຈູງຂຶ້ນກໍຄ້ານຂຶ້ນແຫຼະບາດນີ້. ພຸ້ນແຫຼະ ຫາກກະຊິມາຢູ່ ແຕ່ຖາມວ່າມັນຊິທ່ວງຊິທັນບໍ່ ກະຢ້ານວ່າມັນສວຍເພື່ອເຮົາມາ ແຕ່ວ່າກະຕ້ອງເບິ່ງຫັ້ນແຫຼະ ເພິ່ນຂຶ້ນເຮືອນຂຶ້ນຊານ ມາເຊົ້າມາສວຍກໍບໍ່ໄດ້ຕິ ເພາະວ່າ ໂອ້ ເພື່ອມານີ້ກະ ໂອ້ ໄກ ໄກ ໄກເຕີບໜຶ່ງ. ແມ່ນເຕີບ. ເພື່ອຊິມາຮອດພີ່ນ້ອງ. ແຕ່ຄວາມຂຶ້ນນີ້ນັ້ນແມ່ນໄດ້ຂຶ້ນກ່ອນລູກມາ. ແມ່ນບໍ່? ໄດ້ຈັ່ງວ່າຂຶ້ນກ່ອນລູກມານັ້ນ ຂອງຂຶ້ນກ່ອນກາມາກ່ອນໄກ່ເດ້. ເອົາແນວນັ້ນເລີຍແມ່ນບໍ່? ໄກ່ຂັນລະຂຶ້ນ ໄດ້ຂຶ້ນກ່ອນກາມາກ່ອນໄກ່ ເພິ່ນວ່າຂຶ້ນກ່ອນເດ້. ຂຶ້ນກ່ອນກາ ມາກ່ອນໄກ່. ໂອ້ ເອົາ ມີແຕ່ຮອດເວລາຂຶ້ນກໍຄືຂຶ້ນເລີຍ. ຄັນວ່າລູກໆມາບໍ່ທ່ວງບໍ່ທັນກໍນຳຫຼັງກໍໄດ້ເນາະ. ນຳຫຼັງກໍໄດ້. ແຕ່ວ່າເວລາຂຶ້ນນະ ມີສາມຄົນຂຶ້ນກ່ອນ. ໂອ້ ແລະນຳຫຼັງນັ້ນມາເຊົ້າມາສວຍບໍ່ໄດ້ຕິນະ. ໂອ້ ມານະ ມື້ນັ້ນ ມື້ຂຶ້ນ. ໂດຍ ໂດຍ ໂດຍ. ຄືແນວນັ້ນ ຄືແນວນັ້ນເນາະ. ແນວນັ້ນ. ຈັ່ງໃດກໍຢ່າ ຈົ່ງອັນນ່າ ເກັ່ງອັນນ່າກະປູໄວ້ກໍດີ. ຈົ່ງໄວ້ໃຫ້ແດ່ເດີ. ກະປູ ຄັນກະປູຊິໄດ້ຫຼາຍເດີ. ກະປູຊິອອກແຕ່ຫູ. ເອົາໆໆ ເວົ້າຢອກເວົ້າຫົວກັນນີ້ແຫຼະ. ແຕ່ວ່າຊ່າງເພິ່ນບໍ່ມາເນາະ ມື້ວານນີ້ມາເຮັດຢູ່ບໍ່ມື້ວານນີ້? ມື້ວານນີ້ເຮັດ ເບິດມື້ເລີຍເນາະ. ຊ່ຳນີ້ເຂົາເບິດໄມ້ເຂົາເມືອແລ້ວ. ໂອ້ ດີໃຈນຳແລ້ວໂຕເອີຍ ເຮືອນເບິ່ງແດ່ງາມຊັບເນາະ ເຮືອນຫຼັງເບິ່ງໃຫຍ່ໜຶ່ງ ໃຫຍ່ເຕີບໄດ໋ນີ້. ເອີຍ ບໍ່ຄິດບໍ່ຝັນເນາະວ່າຊິໄດ້ຊ່ຳນີ້. ບໍ່ນຶກບໍ່ຝັນ. ສາທຸ ໂອ້ ບຸນຫົວແຮງເຕີບ. ບຸນຫົວແຮງເຕີບຕິ. ໂອ້ ສະແດງວ່າບຸນຫົວແຮງເຕີບໄດ້ ຈຶ່ງໄດ້ຊ່ຳນີ້ເນາະ. ແມ່ນ. ເວົ້າໃນນີ້ໂດດແມ່ຕູ້ກໍໄດ້ເນາະ. ບຸນແມ່ຕູ້ຫັ້ນແຫຼະເນາະ ສະສົມມາ. ບັດນີ້ກະຜູ້ຫຼັກຜູ້ໃຫຍ່ເພິ່ນເຫັນເພິ່ນກະຄິດຢາກຊ່ອຍຫັ້ນແຫຼະ. ແມ່ນ. ຢາກໃຫ້ດີກວ່ານີ້ນະ ວ່າໄດ້ກະ ຜົວ ວກນີ້ກໍເຂົາເຈົ້າກໍຊິຄິດເຫັນຄຸນງາມຄວາມດີຂອງແມ່ແຕ່ກີ້. ຂອງແມ່ນີ້ບໍ່ແມ່ນເວົ້າຂີ້ຄຸຍ. ເປັນແນວໃດແຕ່ກີ້ນັ້ນ? ແຕ່ກີ້ນະແມ່ທຸກຍາກ ແລະບໍ່ໄດ້ເຮັດເຮືອນ ບໍ່ໄດ້ເຮັດໄຮ່ເຮັດນາເອງ. ແຕ່ກີ້ຫັ້ນໃດ? ມີແຕ່ໄປຢູ່ນຳເຮືອນນັ້ນເຮືອນນັ້ນ ເຮືອນນັ້ນເຮືອນນັ້ນ ເຮືອນນັ້ນ ນັບຫຼັງຄາເຮືອນນັ້ນ ລົ້ນຈາກທົ່ວບ້ານ. ແຕ່ກີ້ນະ? ແຕ່ຍັງສາວກໍດີ. ເຂົາເຈົ້າລະຈຳໜ້າຊື່ຕາ ແລ້ວຍັງ ເຂົາເຈົ້າເຫັນແລ້ວເຂົາເຈົ້າ ໂອ້ ໄປໄດ້ໄປນຳລາຊ່ອຍ. ໄປລ້ຽງງົວລ້ຽງຄວາຍນຳເຂົາເຈົ້າ ແມ່ນຫຍັງ ຈ້າງບໍ່? ເພິ່ນຈ້າງບໍ່? ຍາມເຂົ້າແລ້ວເພິ່ນເອົາເຂົ້າໃຫ້ ແລ້ວເອົາມາສູ່ພໍ່ສູ່ແມ່ກິນຫັ້ນນະ. ແຕ່ຄາວແຕ່ກີ້ນະ? ແຕ່ຄາວແຕ່ກີ້. ໂອ້ ແມ່ນຫຍັງແມ່ນຫຍັງກໍເຂົາເປັນແນວໃດ ເຂົາຕິດຂັດຄືແນວໃດກໍແມ່ແກ້ໄຂເຂົາໄດ້. ໂອ້ ບໍ່ລືມບຸນລືມຄຸນຊັ້ນ ເຂົາຈັ່ງຖາມຂ່າວຖາມຂ່າວ. ໂອ້ ຫຼາຍ ຜູ້ໃກ້ຜູ້ໃກ້ກໍ ຜູ້ນັ້ນກໍປ້າຄົນນີ້ແຫຼະ ຜູ້ນັ້ນກໍເອື້ອຍຄົນນີ້ແຫຼະ. ໂອ້ ເຂົານີ້ກໍດີ ຊ່ອຍໄປຄົນລະເລັກຄົນລະນ້ອຍ ຄົນລະໄມ້ຄົນລະມື. ແມ່ນ. ໄປເຫັນກໍໂອ້ຍ ໂອ້ຍ ແຕ່ເກົ່າແຫຼະນະ. ໂອ້ຍ ແຕ່ເກົ່າລາວກໍມານີ້ຢູ່ຕິ ມາເຮັດນີ້ຢູ່ແມ່ນບໍ່ແຕ່ກີ້? ແມ່ນ ອັນນັ້ນແຫຼະ ເຂົາຍັງບໍ່ລືມບຸນລືມຄຸນ. ດີແລ້ວຊັ້ນ ດີແລ້ວ. ແຕ່ເປັນຈັ່ງໃດລູກເຕົ້າຕົວເອງດຽວນີ້ເດ? ລູກເຕົ້າກໍຢູ່ຈັ່ງຊັ້ນແຫຼະ ບໍ່ຢາກເວົ້າ ຄັນເວົ້ານີ້ກໍຈັກຍັງຊິແນວໃດ. ແມ່ໄປຖາມໃບຕາດິນເຊົ້ານີ້ກໍ ໃບພາສີນີ້ກໍຫາຍອີກ ໃບພາສີນີ້ແມ່ກໍຊິໄດ້ລົງໄປເອົາຢູ່ເມືອງເອງ. ໂອ້ ເພິ່ນອ້າງວ່າເພິ່ນເສຍພາສີ ເພິ່ນບໍ່ໃຫ້ໃບພາສີ. ເສຍພາສີກໍດຽວ ດິນກໍດິນແມ່ ດິນແມ່ນີ້ແຫຼະ ຫາກເພິ່ນເສຍພາສີເພິ່ນວ່າ. ຊື່ສີມັນຊິວ່າແນວໃດ? ແຕ່ວ່າໃນເລື່ອງໃນບ້ານແທ້ໆເລີຍເດ້ຊັ້ນ ໃນບ້ານກໍ ແມ່ໄດ້ໄປເວົ້າ ແມ່ຕ້ອງໄດ້ໄປເວົ້າກັບທາງນາຍບ້ານເລີຍແບບນີ້ນະ. ຍັງກໍຊິເປັນ ຊິຮອດນາຍບ້ານຄືເກົ່າຫັ້ນແຫຼະ. ແມ່ນ ເພາະໃນຄວາມເປັນຈິງມັນກໍຄືວ່າຫັ້ນແຫຼະ ດິນເຮົາເນາະ ຈັ່ງເວົ້າ. ແມ່ນ ລູກເຂີຍກໍບໍ່ແມ່ນລູກເຂີຍເຮົາແລ້ວ. ລູກເຂີຍສົ່ງແລ້ວພີ່ນ້ອງເອີຍເນາະ. ສົ່ງ ແລ້ວ ເຂີຍສົ່ງແລ້ວ ບໍ່ແມ່ນເຂີຍຂ້ອຍແລ້ວ ຊິມາໃຊ້ສິດເລື່ອງດິນເລື່ອງດອນເຮັດ ມັນຊິເປັນໄປ ມັນກໍບໍ່ ແນວໃດກໍຍັງຊິຮູ້ຢູ່ນະ. ແມ່ນໆ ໂຕນີ້ກໍມັນບໍ່ຖືກ ແຕ່ວ່າຮ້າຍລາວຢູ່ ແຕ່ວ່າຢາກໄດ້ມູນລາວ. ແມ່ນບໍ່? ແມ່ນ ຮ້າຍຢາກໄດ້ມູນ. ຮ້າຍຫາກຢາກໄດ້ມູນເນາະ. ບັດນີ້ເຂົາວ່າແມ່ນີ້ປະຖິ້ມ ບໍ່ແມ່ນແມ່ປະຖິ້ມເດ້ ແມ່ບໍ່ໄດ້ຖິ້ມເຂົາ ຄັນຖິ້ມເຂົາໄດ້ຊິລ້ຽງເຂົາໃຫຍ່. ໂອ້ ເຂົາໄດ້ຊິເປັນຄອບເປັນຄົວ. ເອົາ ມີແຕ່ເບິ່ງໄປເນາະ ຕູ້ເນາະ. ເບິ່ງໄປ ວ່າ ໄອເດ້ພີ່ນ້ອງເອີຍ ຂໍໂທດຫຼາຍໆ ເບິ່ງໄປເນາະ. ແມ່ນ ວ່າຊິເປັນຈັ່ງໃດພີ່ນ້ອງເດີເນາະ. ນີ້ຄືຊີວິດຂອງທາງແມ່ຕູ້ຄູນ ແຕ່ຄາວຍັງນ້ອຍກໍລຳບາກມາແລ້ວ ເຖົ້າມາບັດແຮງລຳບາກເນາະ. ເຖົ້າກໍລຳບາກ. ເຖົ້າແຕ່ນ້ອຍ ຍັງນ້ອຍ ລຳບາກຫຼາຍ ທຸກແຕ່ນ້ອຍຈົນເຖົ້າວ່າຊັ້ນເນາະ ເວົ້າຊີ້ ແຕ່ນ້ອຍຈົນເຖົ້າກໍແມ່ນ. ບ້ານດົງຂວາງແມ່ກໍໄດ້ໄປຢູ່ ບ້ານປົງນາແມ່ກໍໄດ້ໄປຢູ່ ນານົກຂຽນແມ່ກໍໄດ້ໄປຢູ່ ໂພນບົກແມ່ກໍໄດ້ໄປຢູ່. ຍ້ອນຄວາມທຸກຍາກຂອງແມ່ນີ້ໄດ໋. ຍ້ອນຄວາມທຸກບໍ່? ແຕ່ລະໝ່ອງກໍເກືອບຄູ່ຫຼັງຄາເຮືອນ ເກືອບຄູ່ຫຼັງຄາເນາະ. ແມ່ນ ນັ້ນແຫຼະ ເຂົາຈັ່ງບໍ່ລືມບຸນລືມຄຸນ ຄືເຂົາເຫັນເຂົາວ່າ ໂອ້ຍ ພີ່ນ້ອງຂ້ອຍໄດ້ແລ້ວ ແມ່ນຄວາມຂາວ ແມ່ນບໍ່ຖຽງ. ໄປຊະໄປເດີ. ເຈົ້າ. ມີແຕ່ວ່າດຽວຊິໄປເບິ່ງສັງກະສີກ່ອນ ວ່າມັນຊິໄດ້ຢູ່ໃນປະມານຈັກແຜ່ນເດີຕູ້ເດີ. ເຈົ້າ. ມີແຕ່ວ່າໄປເບິ່ງກ່ອນ ມາແລ້ວກະເອົາມາສອດໄວ້ຕາລ່າງນີ້ເນາະ. ໄວ້ສອດຕາລ່າງ ເອົາຂຶ້ນເຮືອນ ໄວ້ເທິງເຮືອນເລີຍເນາະ. ອໍ ຊິໄດ້ມຸງແນວໃດບາດນີ້ໃດ໋. ເຈົ້າ ແຮງ ເຂົາແຮງຢາກເຮັດນະ. ເຂົາຍັງຢາກເຮັດເນາະ. ຢາກໃຫ້ຂຶ້ນແຕ່ຕູບນີ້ ຢາກໃຫ້ໜີຈາກຕູບນີ້ເນາະ. ອໍ ບ້ານເຂົານີ້ກໍຢາກໃຫ້ໜີແຕ່ຕູບ. ໃຫ້ຂຶ້ນ. ເອົາ ກະເບິດໃນບ້ານນີ້ກໍຊິບໍ່ມີເຮືອນຫຼັງນ້ອຍແລ້ວລະພີ່ນ້ອງເອີຍ. ບາດນີ້ ກີ້ມີແຕ່ເຮືອນແມ່ຕູ້ເພິ່ນຜູ້ດຽວ ບາດນີ້ກໍຊິໄດ້ເຮືອນຫຼັງໃຫຍ່ນຳກັນເບິດທຸກຄົນແລ້ວບາດນີ້. ເຈົ້າ. ທຸ. ຢູ່ດີມີແຮງເດີຕູ້ເດີ. ສະໜັບສະໜູນ ໃຫ້ບຸນໝັ້ນຂວັນຍືນນີ້ຕໍ່ໄປ. ໂດຍ ໂດຍ ໂດຍ. ເອົ້າ ຕູ້ເດີ ສະບາຍດີ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງເດີ ສະບາຍດີກ່ອນ ໄປເບິ່ງສັງກະສີກ່ອນ ພໍ່ແມ່ພີ່ນ້ອງເອີຍ ພຸ້ນ ໂຕ ຄັກກະດີໄດ໋ ງາມຄັກ ງາມຄັກ ໄປເບິ່ງສັງກະສີກ່ອນເດີພີ່ນ້ອງເດີ.